ຕຳຫຼວດເມືອງເຊໂປນໄດ້ບຸກເຂົ້າກວດຄົ້ນຣີສອດຂອງຄົນລາວ ລັກລອບເປີດເປັນບ່ອນຄາສິໂນໃຫ້ຊາວຕ່າງຊາດໄດ້ເຂົ້າມາຫຼິ້ນການພະນັນຜິດກົດໝາຍ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງຕຳຫຼວດເມືອງເຊໂປນໄດ້ບຸກເຂົ້າໄປກວດຄົ້ນຣີສອດແຫ່ງໜຶ່ງ, ເຊິ່ງວ່າເປັນຣີສອດຂອງຄົນລາວ ທີ່ມີການລັກລອບເປີດຄາສິໂນໃຫ້ຄົນຕ່າງຊາດໄດ້ເຂົ້າມາຫຼິ້ນການພະນັນທີ່ວ່າຜິດກົດໝາຍ, ເຊິ່ງວ່າເຈົ້າໜ້າທີ່ຕຳຫຼວດສາມາດລວບໄດ້ຈຳນວນຫຼາຍຄົນ. ຫ້ອງການໂຄສະນາອົບຮົມເມືອງເຊໂປນ ແຂວງສະຫວັນນະເຂດ ໄດ້ລາຍງານວ່າ ໃນວັນທີ 19 ມິຖຸນາ 2026 ເຈົ້າໜ້າທີ່ວິຊາສະເພາະ ປກສ ເມືອງເຊໂປນ ໄດ້ປະສານກຳລັງກັບ ປກສ ແຂວງສະຫວັນນະເຂດ ແລະ ກັບພາກສ່ວນທີ່ກ່ຽວຂ້ອງ ເຂົ້າກວດຄົ້ນສະຖານທີ່ຂອງບໍລິສັດພອນປະເສີດຣີສອດຈຳກັດ ຕັ້ງຢູ່ບ້ານຫ້ວຍຊານ ເມືອງເຊໂປນ ແຂວງສະຫວັນນະເຂດ. ຈາກການກວດກາພົບວ່າສະຖານທີ່ດັ່ງກ່າວມີການລັກລອບຈັດໃຫ້ມີການຫຼິ້ນການພະນັນທີ່ວ່າຜິດກົດໝາຍ ເຊັ່ນ ການຕີໄກ່, ການຫຼິ້ນໄພ້, ການຫຼິ້ນໝາກກະລອກ, ເຊິ່ງວ່າເປັນການພະນັນທີ່ວ່າຜິດກົດໝາຍຂອງລາວ. ພາຍໃນສະຖານທີ່ຍັງພົບວ່າມີຜູ້ຮ່ວມຫຼິ້ນເປັນຈຳນວນຫຼາຍ, ສ່ວນໃຫຍ່ຈະເປັນຄົນສັນຊາດຫວຽດນາມ. ໃນການປະຕິບັດງານໃນຄັ້ງນີ້, ເຈົ້າໜ້າທີ່ໄດ້ຄວບຄຸມຕົວຜູ້ກ່ຽວໄດ້ທັງໝົດແມ່ນ 161 ຄົນ, ໃນນັ້ນມີຍິງເກົ້າຄົນ ແລະກະພ້ອມກັນນັ້ນຍັງໄດ້ຍຶດຂອງກາງເປັນຈຳນວນຫຼາຍ, ເຊິ່ງປະກອບມີໂທລະສັບມືຖືຈຳນວນ 69 ໜ່ວຍ ແລະກະເງິນສົດທີ່ວ່າເປັນເງິນຫວຽດນາມ 2,133 ລ້ານດົງ ແລະກະມີຕູ້ເຊບສາມໜ່ວຍ, ຄອມພິວເຕີໂນ້ດບຸກອີກຫ້າໜ່ວຍ ແລະກະເຄື່ອງນັບເງິນໜຶ່ງໜ່ວຍ ພ້ອມອຸປະກອນ ແລະກະຂອງກາງອື່ນໆອີກຈຳນວນຫຼາຍ. ປັດຈຸບັນເຈົ້າໜ້າທີ່ກຳລັງດຳເນີນການສືບສວນສອບສວນ ແລະກະຂະຫຍາຍຜົນຕາມຂັ້ນຕອນຂອງກົດໝາຍຂອງລາວຕໍ່ໄປເນາະ. ອັນນີ້ກະຄືໃນຂອງຂ່າວສັ້ນໆ. ປັດຈຸບັນນີ້ປະຕິເສດບໍ່ໄດ້ວ່າຄົນຕ່າງຊາດເຂົ້າມາສ້າງບັນຫາໃນບ້ານເຮົາຄ່ອນຂ້າງທີ່ຈະຫຼາຍ, ເຊິ່ງສ່ວນໃຫຍ່ຈະມີຄົນທີ່ວ່າເປັນຄົນລາວນີ້ແຫຼະ ຮ່ວມຂະບວນການກັບກຸ່ມຄົນດັ່ງກ່າວ, ບໍ່ວ່າຈະເປັນຄົນຫວຽດ, ບໍ່ວ່າຈະເປັນຄົນຈີນ ທີ່ວ່າເຂົ້າມາເປັນປາກົດການຫຍໍ້ທໍ້ໃນບ້ານເຮົາ. ສ່ວນໃຫຍ່ເນາະ ກະຄືມີຄົນລາວຮ່ວມຂະບວນການທັງນັ້ນ. ຫຼັງໆມານີ້ ຄົນຫວຽດນາມທີ່ວ່າກາຍເປັນປາກົດການຫຍໍ້ທໍ້ໃນສັງຄົມລາວນັບມື້ນັບເພີ່ມຂຶ້ນ, ໂດຍສະເພາະເລື່ອງຂອງການເຂົ້າມາເຄື່ອນໄຫວທີ່ຜິດກົດໝາຍ, ບໍ່ວ່າສະແກມເມີ, ບໍ່ວ່າຈະເລື່ອງຂອງການພະນັນ, ແມ້ແຕ່ເລື່ອງປາກົດການຫຍໍ້ທໍ້ຕ່າງໆທີ່ວ່າມັນເກີດຂຶ້ນ, ເລື່ອງຂອງການຂຸດແຮ່ຕ່າງໆ ກໍຈະມີຄົນຫວຽດນາມເຂົ້າມາມີສ່ວນຮ່ວມ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ, ກໍຄືເຈົ້າໜ້າທີ່ຂອງຫວຽດນາມໄດ້ບຸກທະລາຍໂຮງງານເຖື່ອນທີ່ວ່າຜະລິດອຸປະກອນເສບຢາເສບຕິດຜິດກົດໝາຍ, ພ້ອມທັງລວບຜູ້ຕ້ອງຫາໄດ້ທັງໝົດແມ່ນ 10 ຄົນ. ສື່ຂອງຫວຽດນາມລາຍງານວ່າ ຕຳຫຼວດນະຄອນໂຮຈິມິນຂອງຫວຽດນາມໄດ້ທະລາຍການຜະລິດ ແລະກະຈຳໜ່າຍອຸປະກອນທີ່ໃຊ້ສຳລັບເລື່ອງຂອງການເສບຢາທີ່ວ່າຜິດກົດໝາຍຂະໜາດໃຫຍ່, ຫຼັງຈາກເຂົ້າກວດຄົ້ນເຮືອນຕ້ອງສົງໄສຫຼັງໜຶ່ງ ແລະກະຂະຫຍາຍຜົນໄປກວດຄົ້ນຫຼາຍຈຸດຕໍ່ໄປ, ຈົນສາມາດຈັບກຸມຜູ້ຕ້ອງຫາທັງໝົດໄດ້ 12 ຄົນ. ຕາມລາຍງານຕົ້ນຕໍຂອງຄະດີໄດ້ລິເລີ່ມມາຈາກການກວດພົບຢາເສບຕິດ ແລະກະອຸປະກອນການເສບຢາຈຳນວນໜຶ່ງ ຢູ່ໃນເຮືອນຫຼັງດັ່ງກ່າວ, ກ່ອນທີ່ເຈົ້າໜ້າທີ່ຈະສືບສວນ ແລະກະຂະຫຍາຍຜົນ ແລະພົບວ່າມີຂະບວນການຈັດຕັ້ງຢ່າງເປັນລະບົບ, ກໍຄືແຕ່ງຕັ້ງຕັ້ງແຕ່ການຈັດຫາວັດຖຸດິບ, ການຜະລິດ, ການຂົນສົ່ງ, ຈົນເຖິງການຈຳໜ່າຍອຸປະກອນເສບຢາເຫຼົ່ານັ້ນ. ຕຳຫຼວດລະບຸວ່າກຸ່ມຜູ້ຕ້ອງຫາ ຫຼືວ່າຜູ້ຕ້ອງສົງໄສໄດ້ອາໄສການຄ້າສິນຄ້າທີ່ຜະລິດຈາກແກ້ວ ແລະກະສິນຄ້າທີ່ໃຊ້ສອຍໃນຊີວິດປະຈຳວັນທົ່ວໄປ. ໂດຍເບື້ອງຫຼັງຂອງຂະບວນການນີ້ແມ່ນໄດ້ມີການຜະລິດ ແລະກະຈຳໜ່າຍອຸປະກອນສຳລັບການເສບຢາເສບຕິດໂດຍສະເພາະ, ເຊິ່ງຈະມີການໃຊ້ໂທລະສັບ ແລະກະໂຊຊຽວມີເດຍ ແລະກະແອັບຂົນສົ່ງສິນຄ້າ ໃນການຕິດຕໍ່ຊື້ຂາຍໃນກຸ່ມລັບ ທີ່ວ່າຈະມີການຂາຍສິນຄ້າດັ່ງກ່າວ. ຈາກການບຸກກວດຄົ້ນຫຼາຍຈຸດ, ເຈົ້າໜ້າທີ່ສາມາດຍຶດຂອງກາງໄດ້ຫຼາຍກວ່າ 100,000 ລາຍການ. ໃນນັ້ນຈະມີອຸປະກອນເສບຢາຈຳນວນຫຼາຍ ເຊັ່ນ ບ່ວງແກ້ວຫຼາຍກວ່າ 14,000 ອັນ ແລະກະມີຂວດແກ້ວ 2,000 ໜ່ວຍ, ທໍ່ແກ້ວ ແລະກະຖົງຊິບ, ຕາຊັ່ງດິຈິຕອນ ແລະກະກັບໄຟ, ຖັງແກັສ ແລະກະອຸປະກອນສຳລັບການຜະລິດອີກຫຼາຍປະເພດ. ປັດຈຸບັນເຈົ້າໜ້າທີ່ຕຳຫຼວດນະຄອນໂຮຈິມິນໄດ້ດຳເນີນຄະດີຕໍ່ຜູ້ຕ້ອງຫາ 12 ຄົນ ໃນຂໍ້ຫາກ່ຽວກັບການຊື້ຂາຍຢາເສບຕິດ ແລະກະການຜະລິດການຈຳໜ່າຍອຸປະກອນທີ່ວ່າໃຊ້ໃນການເສບຕິດທີ່ວ່າຜິດກົດໝາຍເນາະ. ອັນນີ້ກໍຄືໃນຂອງຂ່າວເນາະ. ການເສບຢາເສບຕິດຂອງຄົນຫວຽດນາມບໍ່ຕ່າງຫຍັງກັບຄົນຈີນ, ຄ້າຍໆກັນ, ກໍຄືລັກສະນະມັນກະຈະມີອຸປະກອນຄ້າຍໆກັນ, ກໍຄືມີອຸປະກອນພິເສດທີ່ຮູ້ກັນສະເພາະກຸ່ມ, ຮູ້ໃຊ້ສະເພາະຄົນສະເພາະກຸ່ມ. ແລະກະບາງທີອຸປະກອນພວກນີ້ມັນກະເປັນຕົວຍົວະຍວນໃຫ້ຄົນຢາກເສບຢາເສບຕິດຫຼາຍຂຶ້ນ. ບາງທີຢາເສບຕິດຫຼັກໆເຂົາກະບໍ່ຢາກເສບ, ແຕ່ພໍໄປເຫັນອຸປະກອນ ຢາກຮູ້, ຢາກເຫັນ, ຢາກລອງ, ຢາກສຳຜັດເນາະ, ບາງທີກະເຮັດໃຫ້ຄົນຕິດຢາເສບຕິດຫຼາຍຂຶ້ນ ແລະກະຕິດໄດ້ງ່າຍຂຶ້ນເນາະ. ອຸປະກອນພວກນີ້ໃນບ້ານເຮົາກໍມີເຊັ່ນກັນ, ສ່ວນໃຫຍ່ຈະພົບໃນກຸ່ມຂອງຄົນທີ່ວ່າກຸ່ມສະເພາະນະ, ກຸ່ມລັບສະເພາະ ແລ້ວກໍມາພົບໃນສະຖານບັນເທີງທີ່ວ່າເປັນຂອງຄົນຕ່າງປະເທດ. ມັນກໍຈະມີອຸປະກອນແປກໆ, ບາງໂຕະຄືແຂກຕ່າງປະເທດເຂົ້າມາຕາມເທັກຕາມບາຕາມຫຍັງຕ່າງໆ ກໍຈະເຫັນອຸປະກອນແປກໆທີ່ວ່າເຂົາເຈົ້າຖືມາເອງ. ສ່ວນໃຫຍ່ມັນກໍຈະເປັນອຸປະກອນພວກນີ້ທີ່ວ່ານຳເຂົ້າຈາກຕ່າງປະເທດ, ໃນບ້ານເຮົາບໍ່ມີການຜະລິດຢ່າງແນ່ນອນເນາະ. ມາໄດ້ມາຕໍ່ອີກໜຶ່ງຂ່າວ ກໍຄືຄົນລາວໄດ້ມອບຜູ້ຕ້ອງຫາສະແກມເມີຈຳນວນ 145 ຄົນ ໃຫ້ກັບທາງການຈີນ ເພື່ອນຳໄປດຳເນີນຄະດີຢູ່ຈີນແຜ່ນດິນໃຫຍ່. ໃນວັນທີ 18 ມິຖຸນາ 2026 ທີ່ດ່ານສາກົນບໍ່ເຕັນບໍ່ຫານ ລະຫວ່າງ ສ ປປ ລາວ ແລະກະ ສປ ຈີນ ໄດ້ຈັດພິທີມອບຮັບຜູ້ຖືກຫາສັນຊາດຈີນ ທີ່ໄດ້ກະທຳຜິດກົດໝາຍຢູ່ໃນ ສປປ ລາວ ຈຳນວນ 145 ຄົນ ລະຫວ່າງກອງບັນຊາການ ປກສ ຂອງແຂວງບໍ່ແກ້ວ ກັບເຈົ້າໜ້າທີ່ວິຊາສະເພາະຈາກ ສປ ຈີນ ເພື່ອນຳຕົວບຸກຄົນເຫຼົ່ານີ້ໄປດຳເນີນຄະດີຕາມກົດໝາຍຢູ່ປະເທດຈີນ. ພິທີມອບຮັບໃນຄັ້ງນີ້ມີຜູ້ຕາງໜ້າຈາກສອງຝ່າຍເຂົ້າຮ່ວມຢ່າງພ້ອມພຽງ. ຝ່າຍລາວແມ່ນນຳໂດຍທ່ານພັນໂທ ສອນເພັດ ຟອງສະໝຸດ ຫົວໜ້າພະແນກຕຳຫຼວດກວດຄົນເຂົ້າເມືອງ ກອງບັນຊາການ ປກສ ແຂວງບໍ່ແກ້ວ ແລະກະທ່ານພັນຕີ ສີສະຫວັດ ໄຊຍະແສງ ຮອງຫົວໜ້າພະແນກຕຳຫຼວດຄຸ້ມຄອງຄົນຕ່າງປະເທດ ພ້ອມດ້ວຍຄະນະ ແລະກະເຈົ້າໜ້າທີ່ທີ່ກ່ຽວຂ້ອງ. ຄະນະຝ່າຍຈີນກໍມີເຈົ້າໜ້າທີ່ວິຊາສະເພາະເຂົ້າຮ່ວມຮັບຕົວຜູ້ຖືກຫາຢ່າງເປັນທາງການ. ສຳລັບຜູ້ທີ່ວ່າຖືກຫາສັນຊາດຈີນທີ່ວ່າຖືກສົ່ງມອບໃນຄັ້ງນີ້ ມີທັງໝົດແມ່ນ 145 ຄົນ, ໃນນັ້ນກໍຈະມີຈຳນວນ 141 ຄົນ ແມ່ນຜູ້ຖືກຫາໃນຄະດີສໍ້ໂກງຊັບທາງໂທລະຄົມ ແລະກະການສື່ສານ ຫຼືວ່າທີ່ຮູ້ຈັກກັນໃນຊື່ຂອງສະແກມເມີ. ໃນຂະນະອີກສີ່ຄົນເປັນຜູ້ຖືກຫາໃນເລື່ອງຂອງການລັກລອບເຂົ້າເມືອງແບບຜິດກົດໝາຍ. ການມອບຕົວຜູ້ຖືກຫາໃນຄັ້ງນີ້ເປັນການດຳເນີນງານຕາມຂອບຂອງກົດໝາຍຂອງ ສປປ ລາວ ວ່າດ້ວຍການເຂົ້າອອກເມືອງ ແລະກະການຄຸ້ມຄອງຄົນຕ່າງປະເທດ, ພ້ອມທັງສອດຄ່ອງກັບຂໍ້ຕົກລົງການຮ່ວມມືລະຫວ່າງລາວ ແລະ ຈີນ ໃນການສ້າງຕັ້ງສູນຮ່ວມມືວຽກງານຕຳຫຼວດລາວ-ຈີນ ເພື່ອປະສານການສະກັດກັ້ນ ແລະກະຕ້ານອາຊະຍາກຳຂ້າມຊາດ. ເນື້ອໃນສຳຄັນຂອງຄວາມຮ່ວມມືດັ່ງກ່າວ ແມ່ນການຮ່ວມກັນຮັບມືກັບອາຊະຍາກຳຂ້າມແດນ, ໂດຍສະເພາະເລື່ອງຂອງບັນຫາການສໍ້ໂກງທາງໂທລະຄົມ, ການຫຼອກລວງຜ່ານລະບົບອິນເຕີເນັດ ຫຼືວ່າອອນລາຍ ແລະກະມີການລັກລອບເຂົ້າອອກເມືອງຜິດກົດໝາຍ, ເຊິ່ງເປັນບັນຫາທີ່ກະທົບຕໍ່ຄວາມສະຫງົບຮຽບຮ້ອຍ ແລະກະຄວາມປອດໄພຂອງສັງຄົມໃນທຸກພູມິພາກ. ກ່ອນການມອບຮັບຈະສຳເລັດລົງ, ເຈົ້າໜ້າທີ່ວິຊາສະເພາະຂອງທັງສອງຝ່າຍ ລາວ ແລະ ຈີນ ໄດ້ຮ່ວມກັນກວດກາຈຳນວນຜູ້ຕ້ອງຫາ ແລະກະກວດສອບເອກະສານ ແລະ ຫຼັກຖານທີ່ວ່າກ່ຽວຂ້ອງຢ່າງລະອຽດ ເພື່ອໃຫ້ການມອບຕົວເປັນໄປຢ່າງຖືກຕ້ອງ, ໂປ່ງໃສ ແລະກະຄົບຖ້ວນຕາມຂັ້ນຕອນ. ຫຼັງຈາກນັ້ນທັງສອງຝ່າຍໄດ້ຮ່ວມກັນລົງນາມໃນບົດບັນທຶກມອບຮັບຢ່າງເປັນທາງການ ເພື່ອຢືນຢັນການສົ່ງມອບຜູ້ຕ້ອງຫາໃນຄັ້ງນີ້. ການມອບຕົວຜູ້ຖືກຫາທັງໝົດແມ່ນ 145 ຄົນ ໃຫ້ທາງການຈີນໃນຄັ້ງນີ້ ຖືວ່າເປັນອີກໜຶ່ງບາດກ້າວສຳຄັນຂອງການຮ່ວມມືລະຫວ່າງສອງປະເທດໃນການຕໍ່ສູ້ກັບອາຊະຍາກຳຂ້າມຊາດ, ໂດຍສະເພາະຂະບວນການສໍ້ໂກງອອນລາຍ ຫຼືວ່າສະແກມເມີ ທີ່ກຳລັງເປັນໄພຄຸກຄາມຮ້າຍແຮງຕໍ່ກັບຫຼາຍປະເທດໃນປັດຈຸບັນເນາະ. ອັນນີ້ກໍຄືເນື້ອໃນຂ່າວທີ່ວ່າເປັນການມອບໂຕສະແກມເມີ, ເວົ້າງ່າຍກໍຄືການເນລະເທດອອກຈາກປະເທດລາວໃຫ້ກັບທາງການຈີນ ເພື່ອໄປຮັບໂທດຢູ່ໃນປະເທດຈີນຂອງກຸ່ມສະແກມເມີ, ເຊິ່ງວ່າຊ່ວງນີ້ຈະມີການມອບຮັບຢ່າງຕໍ່ເນື່ອງສຳລັບເລື່ອງຂອງສະແກມເມີທີ່ຖືກຈັບໃນລາວ ແລະ ສົ່ງກັບໃຫ້ຈີນໃນການໄປລົງໂທດເນາະ. ແລະ ທັງໝົດກໍຄືເນື້ອໃນຂອງຂ່າວ ແລະ ຂໍຝາກເນາະ ສຳລັບທ່ານໃດທີ່ວ່າມີແຜນກຳລັງຈະເດີນທາງເຂົ້າມາທ່ອງທ່ຽວລາວ, ເຊິ່ງວ່າເຂົ້າມາຕອນນີ້ກຳລັງດີ, ແຫຼ່ງທ່ອງທ່ຽວກຳລັງກັບມາຄຶກຄັກ ແລະ ນັກທ່ອງທ່ຽວກຳລັງເດີນທາງເຂົ້າມາຫຼາຍ, ແຕ່ວ່າຢ່າລືມເນາະ ຊອກຫາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ ຫາກທ່ານບໍ່ມີການວາງແຜນທີ່ດີກ່ອນເຂົ້າມາທ່ອງທ່ຽວ. ທ່ານສາມາດເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ migura.com ເຊິ່ງວ່າເປັນເວັບໄຊສະໜອງຂໍ້ມູນຟຣີ ແລະ ກໍປອດໄພດ້ວຍ. ທ່ານຈະໄດ້ຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ການລົງທະບຽນມີສາມຮູບແບບ, ລົງທະບຽນດ້ວຍເບີໂທລະສັບຂອງທ່ານ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ. ສະໝັກງ່າຍໆ, ຂັ້ນຕອນບໍ່ຫຍຸ້ງຍາກ, ມີຄວາມປອດໄພສູງ, ແຖມບໍລິການຟຣີ 100% ທີ່ migura.com. ທ່ານທີ່ວ່າຍັງສະໝັກບໍ່ເປັນ, ສາມາດກົດລິງຢູ່ພາຍໃຕ້ຄອມເມັນຂອງເຮົາ ເພື່ອເບິ່ງຄລິບສອນການລົງທະບຽນ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.